ເອົາ ສົ່ງຍາຍບຸດຂຶ້ນສະຫວັນຊັ້ນຟ້າຄັ້ງສຸດທ້າຍເນາະ ຢູ່ທີ່ບ້ານດົງໄພ ເມືອງໄຊພູທອງ ແຂວງສະຫວັນນະເຂດ. ຖືວ່າຫຼາຍເນາະ ພໍ່ແມ່ປະຊາຊົນມາຮ່ວມສົ່ງໄວ້ອາໄລຄັ້ງສຸດທ້າຍຂອງແມ່ເຖົ້າບຸດ.ອ້າວ ຄືວ່າສ່ຽວເຈົ້າດວງດີແທ້ວະ. ເຮີ້ຍ ແໝ ສ່ຽວຫຍັງ ສ່ຽວເຈົ້າ ສ່ຽວໂພງບໍ່ ອັນຂາ ຄັນຜູ້ເຖົ້າສົ່ງເງິນມາໃຫ້ບໍ່ເປະນັ້ນ. ສ່ຽວເຈົ້າວ່າບຸນ. ໂອ້ຍ ບໍ່ຂວັນຄົນລະ ຂໍໂທດເດີ. ເວົ້າຂວັນຄົນບໍ່ດີ. ເອົາ ຂອບໃຈ ຂອບໃຈທີ່ທັງຫຼາຍ. ຢ່າເວົ້າຂວັນຄົນ. ບໍ່ອຶດ 1500 ແຕ່ລະມື້ນີ້ ລົງ 1500 ແລ້ວ. ອຶດທີ່ຈະແມ່ຮ້າງ ແທ້ຈົນເມຍຈົງໃຈ. ອາຍຸ 45 ຂຶ້ນເມືອ. ນ້ຳໜັກເດ້ ມາກັບເມຍບໍ່ລອດເດ້. ນ້ຳໜັກເດ້. ອາໂລ ອາໂລ ຜູ້ໃຫຍ່ ພຸດມາໃຫ້ແດ່ບັດໜຶ່ງ. ຫຼາຍ. ຄັບ ພະນັກງານຜູ້ຍິງຕາມຕຳແໜ່ງ ລົງຫຍ້າມີ ລົງກ້າມີ. ບໍ່ແຕກເລີຍບັງ ບັງຊ່ອງໄດ້ຫຍັງມາ. ແລ້ວພວກເພິ່ນອັນນັ້ນໄດ້ຊື້ແດ່ນະ ບາດນີ້ເຈົ້າຂອງມາຊື້ໃສ່ ມັນຍັງຢູ່ ຄູ່ຍັງບໍ່ໃຊ່ຢູ່ ໂອ້ຍ ໝູ່ໄທກໍໃຊ່ ເຂົ້ານຳຍັງຄົນໝົດເລີຍ. ເພາະຢູ່ບ້ານນາຄຳມັນເຂົ້າມາປາສາດ ມັນຫາເຫຼັກ ເທົ່າໃດບໍ່? ມີໄດ້ຄລິບລາວທີ່ຕາຍ ເຂົາເຈົ້ານັ່ງເວົ້າໝ່ອງໆ ເຄີຍຖ່າຍໄວ້. ພື້ນທາງນີ້ຕ່ຳແຮງເນາະ. ຈະຖ່າຍຮູບໃສ່ອັນນີ້ກໍຖ່າຍໂລດ ທາງໃດກໍໄດ້. ແລ້ວແມ່ຊີມາໃກ້ພວກບໍ່ນີ້? ວ່າບໍ່ຖ່າຍຮູບບໍ່ແມ່ຂາວ ຖ່າຍຮູບກໍຖ່າຍເລີຍແລ້ວ. ເອົາຮູບມາຂ້າງນີ້ບໍ່? ຊິຖ່າຍນີ້ບໍ່ ມັນກວ້າງບໍ່? ບໍ່ ບໍ່ ລາບແລ້ວລ້ຽງງົວນະ. ເອົາ ຂຶ້ນສະຫວັນຊັ້ນຟ້າເດີ ແມ່ເຖົ້າບຸດລະບາດນີ້.